ໃນຕອນບ່າຍວັນທີ 19 ພະຈິກ 2025 ກະຊວງການເງິນ ຮ່ວມກັບອົງການສະຫະປະຊາຊາດປະຈຳ ສປປ ລາວ ໄດ້ຖະແຫຼງຂ່າວຜົນສຳເລັດຂອງກອງປະຊຸມໂຕະມົນລະດັບສູງຄັ້ງທີ 14 ປີ 2025 ໂດຍການເປັນປະທານຂອງທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ຮອງປະທານຜູ້ປະຈຳການຄະນະຊີ້ນຳລະດັບຊາດ ແລະ ທ່ານ ບັກໂຄເດຍ ເບີຄານອບ ຜູ້ປະສານງານອົງການສະຫະປະຊາຊາດປະຈຳ ສປປ ລາວ. ພ້ອມນີ້ຍັງມີບັນດາທ່ານຮອງລັດຖະມົນຕີ, ເອກອັກຄະລັດຖະທູດ, ຜູ້ຕາງໜ້າຈາກຄູ່ຮ່ວມພັດທະນາ, ພາກເອກະຊົນ, ອົງການຈັດຕັ້ງສາກົນ ແລະ ນັກຂ່າວສື່ມວນຊົນ ທັງພາຍໃນ ແລະ ຕ່າງປະເທດເຂົ້າຮ່ວມ. ໃນພິທີ, ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ຮອງປະທານຜູ້ປະຈຳການຄະນະຊີ້ນຳລະດັບຊາດ ໄດ້ກ່າວມີຄຳເຫັນວ່າ ຜົນສຳເລັດຂອງກອງປະຊຸມໂຕະມົນລະດັບສູງຄັ້ງທີ 14 ປີ 2025 ຊຶ່ງໄດ້ຈັດຂຶ້ນເປັນເວລາໜຶ່ງວັນເຕັມ ພາຍໃຕ້ຫົວຂໍ້ ເພີ່ມທະວີການເປັນຄູ່ຮ່ວມເພື່ອການພັດທະນາທີ່ມີປະສິດທິຜົນເຂົ້າໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ເພື່ອພ້ອມກັນກ້າວເຂົ້າສູ່ການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາຢ່າງໝັ້ນທ່ຽງ, ມີສະຖຽນລະພາບ ແລະ ບັນລຸເປົ້າໝາຍການພັດທະນາແບບຍືນຍົງ. ຊຶ່ງຜົນຂອງກອງປະຊຸມດັ່ງກ່າວໄດ້ຮັບຮອງສືບຕໍ່ການສະໜັບສະໜູນໃນການປະຕິບັດວຽກງານການພັດທະນາຂອງ ສປປ ລາວ ເປັນຕົ້ນ ໄດ້ຢືນຢັນຄືນໃໝ່ເຖິງຄຳໝັ້ນສັນຍາໃນການສະໜັບສະໜູນຢ່າງເຕັມສ່ວນ ເພື່ອການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 14 ແລະ ເປົ້າໝາຍຂອງການພັດທະນາແບບຍືນຍົງ, ສືບຕໍ່ແກ້ໄຂ ແລະ ຟື້ນຟູເສດຖະກິດທີ່ເປັນຜົນພວງຈາກການແຜ່ລະບາດຂອງພະຍາດໂຄວິດ-19 ແລະ ຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃນໄລຍະຜ່ານມາ, ສືບຕໍ່ຮັກສາສະຖຽນລະພາບທາງດ້ານເສດຖະກິດມະຫາພາກ ໃນການຄຸ້ມຄອງອັດຕາເງິນເຟີ້, ອັດຕາແລກປ່ຽນ, ລາຄາສິນຄ້າ, ປັບປຸງການເກັບລາຍຮັບເຂົ້າງົບປະມານທັນສະໄໝ, ສືບຕໍ່ສຸມໃສ່ປັບປຸງໂຄງລ່າງພື້ນຖານຕາມແລວທາງເສດຖະກິດຕ່າງໆ, ສືບຕໍ່ສຸມໃສ່ພັດທະນາຊັບພະຍາກອນມະນຸດ ເພື່ອປັບປຸງຄຸນນະພາບການສຶກສາໃຫ້ດີຂຶ້ນກວ່າເກົ່າ, ສືບຕໍ່ການກະກຽມຄວາມພ້ອມໃນການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາຂອງ ສປປ ລາວ. ພ້ອມນັ້ນ, ທ່ານລັດຖະມົນຕີກະຊວງການເງິນຍັງໄດ້ຮຽກຮ້ອງໃຫ້ບັນດາກະຊວງ, ອົງການກ່ຽວຂ້ອງຢູ່ສູນກາງ ແລະ ອົງການປົກຄອງທ້ອງຖິ່ນ, ບັນດາຄູ່ຮ່ວມພັດທະນາພາກເອກະຊົນ ແລະ ອົງການຈັດຕັ້ງທາງສັງຄົມ ສືບຕໍ່ຍົກສູງຄວາມຮັບຜິດຊອບ, ຄວາມເປັນເຈົ້າການ, ເພີ່ມທະວີການປະສານງານສົມທົບເຊິ່ງກັນແລະກັນຢ່າງກົມກ່ຽວ ເພື່ອຜັນຂະຫຍາຍຜົນຂອງກອງປະຊຸມໂຕະມົນຄັ້ງທີ 14 ປີ 2025 ເຂົ້າໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ໃຫ້ສຳເລັດຜົນຕາມຄາດໝາຍທີ່ວາງໄວ້. ຕາງໜ້າໃຫ້ແກ່ລັດຖະບານ ຂໍສະແດງຄວາມຂອບໃຈມາຍັງບັນດາປະເທດເພື່ອນມິດ, ຄູ່ຮ່ວມພັດທະນາ, ອົງການຈັດຕັ້ງສາກົນ, ອົງການຈັດຕັ້ງທາງສັງຄົມ ແລະ ພາກເອກະຊົນ ທີ່ໄດ້ໃຫ້ການສະໜັບສະໜູນທາງດ້ານງົບປະມານ ແລະ ເຕັກນິກວິຊາການ ເພື່ອປະກອບເຂົ້າໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງ ສປປ ລາວ. ພິເສດຂໍຂອບໃຈລັດຖະບານນິວຊີແລນ ແລະ ອົງການສະຫະປະຊາຊາດທີ່ໄດ້ໃຫ້ການສະໜັບສະໜູນ ເຮັດໃຫ້ກອງປະຊຸມໂຕະມົນລະດັບສູງຄັ້ງນີ້ໄດ້ດຳເນີນດ້ວຍບັນຍາກາດດີ ແລະ ຄົບຖ້ວນສົມບູນ. ພ້ອມນັ້ນ, ທ່ານລັດຖະມົນຕີກະຊວງການເງິນໄດ້ສະແດງຄວາມຂອບໃຈມາຍັງສື່ມວນຊົນ ແລະ ບັນດາທ່ານທີ່ເຂົ້າຮ່ວມພິທີ ແລະ ບັນດາທ່ານທີ່ໄດ້ຮັບຊົມທາງໂທລະພາບ, ໜັງສືພິມ ແລະ ຜ່ານຊ່ອງທາງສື່ສານອື່ນໆ ທີ່ໄດ້ໃຫ້ຄວາມສົນໃຈ ແລະ ຕິດຕາມການເຄື່ອນໄຫວຂອງວຽກງານຂະບວນການກອງປະຊຸມໂຕະມົນ ກໍຄືການພັດທະນາຂອງ ສປປ ລາວ ຕະຫຼອດມາ, ອັນເປັນການປະກອບສ່ວນຢ່າງໃຫຍ່ຫຼວງ ແລະ ສຳຄັນຕໍ່ວຽກງານຂະບວນການໂຕະມົນຂອງພວກເຮົາ, ເຮັດໃຫ້ກອງປະຊຸມໂຕະມົນຄັ້ງນີ້ປະສົບຜົນສຳເລັດຢ່າງຈົບງາມ.